ໂອເຄ ນີ້ກໍຈະເປັນບົດສອນຕົວຢ່າງໜຶ່ງຂອງຂັ້ນເອັກສະເປີດເນາະ ຫຼືວ່າຂັ້ນເທບເນາະ ໂດຍທີ່ຂ້າພະເຈົ້າມີຕົວເລກຢູ່ນີ້ ຢູ່ປະມານ 80 ໂຕເນາະ ລະຂ້າພະເຈົ້າຢາກເອົາຕົວເລກນີ້ອອກມາ ໂດຍທີ່ວ່າ 10 ຕົວເລກຫັ້ນນະ ຈາກຕົວເລກໃຫຍ່ສຸດຫັ້ນນະ ແລ້ວກະນ້ອຍລົງ ນ້ອຍລົງ ນ້ອຍລົງ 10 ຕົວເລກນະ ຫຼືວ່າເຮົາເອີ້ນວ່າທັອບ 10 ເນາະ. ຕົວຢ່າງວ່າຢາກເອົາອອກມາ 10 ຕົວເລກທີ່ວ່າໃຫຍ່ກວ່າໝູ່ຫັ້ນນະ ເວລາເຮົາຈະເລືອກ ຫຼືວ່າຈະດຶງອອກມາ ມັນກໍຈະຍາກ ແລ້ວກໍບໍ່ຮູ້ວ່າຕົວໃດມັນໃຫຍ່ກວ່າຕົວໃດ ແລ້ວກໍ 10 ຕົວເລກທີ່ລຽງຢູ່ນີ້ນະ ຕົວໃດມັນຈະເອົາອອກມາໄດ້ເນາະ ຕ້ອງໃຊ້ເວລາ ຄັນຫຼາຍໂຕ ຫຼືວ່າຍາກເລີຍ ຕ້ອງໄປຄົ້ນຢູ່ນີ້ວ່າ 10 ຕົວເລກທັອບ 10 ມັນມີເທົ່າໃດເນາະ. ສະນັ້ນຂ້າພະເຈົ້າມີສູດຢູ່ນີ້ ກໍຄືເລື່ອງການເຮັດສູດປະສົມສູດຢູ່ໃນຫ້ອງນີ້ລະ ລະມີແຕ່ຂ້າພະເຈົ້າຄີເຂົ້າໄປທັອບ 10 ຄີເຂົ້າໄປນີ້ ຕົວເລກນີ້ຈະອອກໂອໂຕ້ເລີຍນະວ່າ 10 ຕົວເລກທີ່ວ່າໃຫຍ່ກວ່າໝູ່ຫັ້ນນະ ຢູ່ໃນຈຳນວນຂໍ້ມູນລິສຂອງຕົວນີ້ຫັ້ນນະ ມັນຈະດຶງອອກມາໂອໂຕ້ເລີຍ ໂດຍໃຫຍ່ສຸດແມ່ນ 240 ເນາະ ລອງລົງມາກໍເປັນ 230 ແລ້ວກໍ 199 198 ລົງມາ 10 ອັນດັບເນາະ ເຂົາວ່າທັອບ 10 ເນາະ ຫຼືວ່າທັອບ 5 ກໍໃສ່ 5 ເຂົ້າໄປ ເປັນ 5 ອັນດັບທີ່ວ່າໃຫຍ່ກວ່າໝູ່ເນາະ ຫຼືວ່າ 15 ເຮົາກໍຄີເຂົ້າໄປເນາະ ອັນນີ້ຈະອອກໂອໂຕ້ເລີຍ. ອັນນີ້ເປັນການປະສົມສູດຢູ່ໃນຂັ້ນເອັກສະເປີດເນາະ ວ່ານີ້ 80 ຕົວເລກ. ໂອເຄ ຜົນປະໂຫຍດຂອງຕົວນີ້ກໍຈະເປັນການດຶງຂໍ້ມູນອອກມາ ເລືອກອອກມາແບບໂອໂຕ້ ໂດຍເຮົາບໍ່ຕ້ອງໄປໃຈ້ຕົວເລກນີ້ຄືນ. ຄັນເຮົາໄປໃຈ້ຫັ້ນນະ ໂອ້ ຕາຍເລີຍ ໃຊ້ເວລາດົນເນາະ. ສະນັ້ນສູດເອັກເຊວຈະມີວິທີເຮັດໃຫ້ມັນກອງຂໍ້ມູນອອກມາໄດ້ແມ່ນຢຳທີ່ສຸດເນາະ. ໂອເຄ ຂໍຂອບໃຈ.